ສາວນວນ ເຮົາວ່າບໍ່ແມ່ນກະເປົາໂຕເຂົາຊື້ໃຫ້ໃດ ເຮົາວ່າກະເປົາໂຕເຮົາເກັບເອົານີ້ໃດ ຊິໄປລວຍແມ່ນໂຕກະເປົາໂຕເຈົ້າຊື້ໃຫ້ນະ. ເຮົາບອກວ່າອີ່ນັ້ນມັນຕໍແຫຼແລ້ວ ຫຼືວ່າເຈົ້າລວມຫົວກັນບໍ? ຊິໃຫ້ເຮົາຊ່ວຍຄົນແບບນີ້ ເຮົາຊ່ວຍໝາຊະດີກວ່າ. ມັນເວົ້າຈັ່ງໃດ ເຈົ້າກໍເຊື່ອໝົດຫັ້ນແຫຼະ ອີ່ນີ້ຫະ. ແທ້ຈິງມັນຊິເອົາປັນຍາໃສມາຫາ ແລ້ວນອກຈາກໄປນຳເຮົາ ຄັນເຮົາບໍ່ໄປຫາ ມັນຊິໄດ້ບໍ່? ແຄ່ເຮົາເວົ້າຂໍເງິນ ເຮົາກໍຂໍໄປຊື່ໆ ເຮົາກໍຂໍມ້ຽນ ເຂົາໃຫ້ເຂົາກໍເອົາ ເຂົາໃຫ້ເຮົາກໍເອົາ ເຂົາບໍ່ໃຫ້ແລ້ວກໍຢ່າ. ເວລາເຮົາຊິຄິດຈິງຈັງແບບນັ້ນ ເຂົາບອກ ເຮົາບອກໂລດ ເພື່ອນເຂົາກໍບັກລວຍໜຶ່ງ. ວ່າເລື່ອງເຂົ້າເລື່ອງນ້ຳກະ ບາງທີເຮົາບໍ່ມີ ພໍ່ແມ່ເຂົາຕະບາເຊນໃຫ້ເຮົາກວ່າ ເຮັດວ່າໃສ່ເຮົາອີກຊ້ຳ. ບາງທີເຮົາມີຕັກໄປໃຫ້ເຂົາ ບັດເຮົາບໍ່ມີແບບນີ້ ໃຜຊິຫາໃຫ້ເຮົາ? ລົດເຮົາກໍເພແບບນີ້ຫະ ຖ້າຜົນສຸດທ້າຍເຮົາຮັບພາລະຜູ້ດຽວນີ້ ກໍລົດເຮົາ ເຮົາຢາກມີເງິນ ເຮົາຢາກໄດ້ນັ້ນໄດ້ນີ້ ເຮົາກໍຫາເອງເຮົາ ບໍ່ແມ່ນອີ່ຊິມາຫາໃຫ້ເຮົາ ນອກຈາກມັນເອົານຳເຮົາຫັ້ນ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າຄືເດີມເນາະ ພໍ່ແມ່ພີ່ນ້ອງເນາະ. ເອົາ ມື້ນີ້ກໍຊິພົບພໍ້ກັນແຕ່ເຊົ້າແຕ່ຊຽວນີ້ເດີເນາະ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍ 7 ໂມງເຊົ້າເນາະ ບັນຍາກາດສີໜາວໆ ພໍ່ແມ່ພີ່ນ້ອງເອີຍ. ເອົາ ພໍ່ແມ່ພີ່ນ້ອງ ມື້ນີ້ກໍຊິມີເລື່ອງມາເລົ່າໃຫ້ຟັງເນາະ ພໍ່ແມ່ພີ່ນ້ອງເນາະ. ກໍເລື່ອງທາງແມ່ນ້ອງສົມໂອ ແລະກໍທາງສາວໂມເນາະ. ມື້ວານນີ້ທາງແມ່ນ້ອງສົມໂອລາວກໍບໍ່ພໍໃຈໃນສິ່ງທີ່ວ່າທາງສາວໂມນະເວົ້າຫັ້ນແຫຼະເນາະ ທີ່ວ່າລາວເວົ້າອອກມື້ນັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍທາງເຮົາກໍບໍ່ຮູ້ເນາະ ລະຫວ່າງເຮົາເປັນຄົນກາງເນາະ ກໍບໍ່ໄດ້ຕັດສິນວ່າໃຜຜິດໃຜຖືກເນາະ. ບັດນີ້ຍັງບໍ່ຈົບບໍ່ສິ້ນນະ ພໍ່ແມ່ພີ່ນ້ອງເອີຍເນາະ ກໍຄືທາງສາວໂມນີ້ແຊັດມາຫາທາງສາວນວນນີ້ເປັນ 10 ຂໍ້ຄວາມເນາະ. ທາງສາວນວນວ່າຊິບໍ່ອອກມາເວົ້າເນາະ ກະທາງຜູ້ຫຼັກຜູ້ໃຫຍ່ ທາງ FC ຫຼືວ່າພໍ່ແມ່ປ້າລຸງອາດຊິບໍ່ຮູ້ ແລະ ອາດຊິບໍ່ຈັກເນາະ ເລື່ອງນີ້ ພໍ່ແມ່ພີ່ນ້ອງເອີຍ. ລາວກໍມາເຂົ້າໃຈຜິດເນາະ ວ່າທາງສາວນວນນະພ້ອມທາງແມ່ນ້ອງສົມໂອເນາະ. ທາງສາວໂມລາວຄິດວ່າທາງສາວນວນນະພ້ອມທາງແມ່ນ້ອງສົມໂອເນາະ. ລະຫວ່າງເຮົາເປັນຄົນກາງເນາະ ອັນນີ້ຜິດຫຼືຖືກກະໃຫ້ FC ເມັ້ນມາແນະນຳເນາະ ພີ່ນ້ອງເນາະ ຫຼືວ່າຕິເຕືອນໄດ້ເນາະ ວ່າໃຜຜິດໃຜຖືກ ພີ່ນ້ອງເອີຍ. ລະຫວ່າງເຮົາເປັນຄົນກາງເນາະ ກໍຄືແບບສອງກ້ຳສອງພາຍແມ່ນບໍ່? ທາງສາວໂມເວົ້າເຮົາກໍຟັງເນາະ ທາງແມ່ນ້ອງສົມໂອເວົ້າເຮົາກໍຟັງ ບໍ່ໄດ້ວ່າ ສິ່ງທີ່ເຈົ້າເວົ້າມາ ມັນແມ່ນຄວາມເຈົ້າແລ້ວລະ ແມ່ນຄວາມເຈົ້າແລ້ວລະ. ເຮົາກໍບໍ່ໄດ້ວ່າເນາະ ພີ່ນ້ອງ ກໍບໍ່ໄດ້ວ່າພ້ອມພຸ້ນພຽງພີ້ເນາະ. ທຸກຄຳ ຫຼືວ່າທຸກທີ່ ຄືຍົກຕົວຢ່າງຄືທາງແມ່ນ້ອງສົມໂອເນາະ ໂທມາເວົ້າ ມາຄຸຍນຳທາງສາວນວນມື້ວານນີ້ເນາະ. ລາວກໍແນະນຳວ່າໃຫ້ທາງສາວນວນນະໄປບອກທາງສາວໂມເນາະ ລາວກໍໃຫ້ອອກເວົ້າໃນຄລິບເລີຍ ເພາະວ່າລາວກໍບໍ່ຢາກໃຫ້ຫຼາຍຄູ່ຫຼາຍຄົນເຂົ້າໃຈຜິດໃນຕົວລາວເນາະ. ອັນນີ້ກໍທາງສາວນວນກໍເຂົ້າໃຈເນາະ ພີ່ນ້ອງເນາະ. ແລະ ທາງສາວນວນກໍເອີອໍໄປນຳລາວເນາະ ກໍບໍ່ຢາກໃຫ້ຖືສາທາງສາວໂມເນາະ ເພາະວ່າລາວກໍເປັນຄົນບໍ່ເຕັມ ເອີໆ ອໍໆ ຫັ້ນແຫຼະ. ລາວເອງກໍຍອມຮັບວ່າລາວເປັນຄົນບໍ່ເຕັມເອງເນາະ ໃນຄລິບມື້ນັ້ນໃຜໆກໍຮູ້. ບັດນີ້ທາງສາວນວນກໍບໍ່ເຂົ້າໃຈເນາະ ພີ່ນ້ອງເອີຍ. ລາວກໍສົ່ງຂໍ້ຄວາມມາວ່າທາງສາວນວນນະໄປພ້ອມທາງແມ່ນ້ອງສົມໂອ ແລ້ວກໍເວົ້າຫຼາຍສິ່ງຫຼາຍຢ່າງຫັ້ນແຫຼະເນາະ. ອັນນີ້ກໍທາງສາວນວນກໍບໍ່ໄດ້ຄິດເນາະ ວ່າລາວຊິເປັນຄົນແບບນີ້ເນາະ ແລ້ວກໍຊິເວົ້າແບບນີ້ເນາະ. ໃນເມື່ອລາວເລືອກແບບນີ້ເນາະ ແລ້ວກໍບໍ່ຢາກໃຫ້ທາງສາວນວນນີ້ ໄປຫຍຸ້ງໄປກ່ຽວວ່າຊັ້ນຊະເນາະ ພີ່ນ້ອງເນາະ. ອັນນີ້ກໍຕ້ອງຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງ FC ປ້າດົງເບິດສູ່ຜູ້ສູ່ຄົນ ແລະກໍທາງຜູ້ຫຼັກຜູ້ໃຫຍ່ ທີ່ວ່າສະໜັບສະໜູນທາງສາວໂມເຂົ້າມາເນາະ ຕະຫຼອດ ພໍ່ແມ່ພີ່ນ້ອງເອີຍ. ທາງສາວນວນກໍໄປຕະຫຼອດເນາະ ຫຼາຍຜູ້ຫຼາຍຄົນກໍອາດຊິເຫັນເນາະ. ແລ້ວກໍຂໍໂທດທາງແມ່ນ້ອງສົມໂອເດີເນາະ ທີ່ວ່າທາງສາວນວນນີ້ອອກມາເວົ້າໃຫ້ຟັງອີກລອບໜຶ່ງເນາະ. ຂໍໂທດທາງລາວທີ່ວ່າຍັງເອີ່ຍເຖິງແມ່ນ້ອງສົມໂອອີກຫັ້ນນະເນາະ ພີ່ນ້ອງ ທັງທີ່ທາງສາວນວນກໍວ່າ ຊິໃຫ້ ບໍ່ໃຫ້ເວົ້າແລ້ວເລື່ອງລາວເນາະ ເພາະວ່າລາວກໍໄປແລ້ວຫັ້ນນະ ໃຫ້ຍຸຕິຊະເນາະ. ບໍ່ເວົ້າຊະ ເຮົາກໍໄດ້ ເພາະວ່າລາວກໍໄປໜ້າທີ່ຂອງລາວແລ້ວ ເຮັດວຽກເຮັດງານຂອງລາວແລ້ວ ເຮົາກໍດີໃຈນຳ ຄືເວົ້າມື້ວານນີ້ແຫຼະ ພີ່ນ້ອງເອີຍ. ກໍມື້ນີ້ທາງສາວໂມລາວບັດເອົາອີກແລ້ວເນາະ ວ່າລາວເປັນຄົນບໍ່ເຕັມ ແຕ່ຄ້າຍໆວ່າຄົນເຕັມເນາະ. ຈັກວ່າແນວໃດ ພີ່ນ້ອງເອີຍ. ແລະເພິ່ນກໍໂທມາຫາທາງສາວນວນນີ້ ອາດຊິໂທມາແລ້ວ ແຕ່ວ່າທາງສາວນວນນະບໍ່ໄດ້ຍິນສຽງເນາະ ບໍ່ໄດ້ຍິນສຽງໂທລະສັບ ເພາະວ່າມື້ວານນີ້ເນາະ ທາງສາວນວນກໍໄປບຸນ ພີ່ນ້ອງ ໄປບຸນ ບຸນແຈກ ຫຼືວ່າແຈກທາງແມ່ສາວແກ້ວເນາະ. ເຮົາກໍແບບທີມງານສາຍດຽວກັນນີ້ແຫຼະ ກໍເລີຍບໍ່ໄດ້ປະໄດ້ຖິ້ມກັນຫັ້ນແຫຼະເນາະ ກໍເລີຍໄປມົບໄປທານ ໄປນັ່ງຫຼິ້ນຈົນຮອດ 4 ທຸ່ມ ເກືອບ 5 ທຸ່ມເນາະ. ກໍເລີຍ ອັນນ່າ ພາກັນກັບມາເນາະ ກໍໄປກັບໝູ່ກັບຄູ່ ທາງສາວມຸກເພິ່ນນຳ ໃຫ້ພີ່ນ້ອງເອີຍ. ແລະທາງສາວນວນກໍມາເນາະ ກະເພິ່ງມາເປີດໂທລະສັບມື້ຄືນ ມື້ເຊົ້ານີ້ເນາະ ຂໍໂທດຂໍອະໄພ ມື້ຄືນນີ້ທາງສາວນວນກໍມາແຕ່ບຸນເນາະ ກະອາບນ້ຳ ແລ້ວກະປ່ຽນເສື້ອປ່ຽນແພ ແລ້ວກໍເຂົ້າໄປນອນເນາະ ກໍບໍ່ໄດ້ເບິ່ງໂທລະສັບເລີຍວ່າໃຜແຊັດໃຜຫຍັງມາ ເພາະວ່າມາເລິກແລ້ວເນາະ ກໍເລີຍພາລູກໆ ແລ້ວກໍນອນ ພີ່ນ້ອງເອີຍ. ແລ້ວມື້ນີ້ມາເປີດເບິ່ງຕອນເຊົ້າເນາະ ກໍເຫັນທາງສາວໂມນີ້ໂທມາເນາະ ແລ້ວກໍສົ່ງຂໍ້ຄວາມສຽງນີ້ມາຫຼາຍ ພີ່ນ້ອງເອີຍເນາະ. ອັນນີ້ເນາະ ຖ້າວ່າຄົນບໍ່ເຕັມມັນກະບໍ່ແມ່ນເນາະ ພີ່ນ້ອງເນາະ. ຖືວ່າລາວກະຄົນເຕັມຢູ່ເນາະ ເພາະວ່າຍັງໃສ່ໃຈເລື່ອງນີ້ຫັ້ນນະເນາະ ເວົ້າຊັ້ນຊະ. ເອົາ ຈັ່ງໃດກະຂໍອະນຸຍາດທາງສາວໂມເດີເນາະ ຖ້າລາວເຫັນຄລິບນີ້ເນາະ ພີ່ນ້ອງ ກະຊິຂໍອະນຸຍາດເປີດສຽງເນາະ ໃຫ້ທາງ FC ຫຼືວ່າທາງແມ່ນ້ອງສົມໂອຟັງເຊັ່ນກັນເນາະ ເພາະວ່າທາງສາວໂມລາວນີ້ອາດຊິບໍ່ຍອມເນາະ ຄ້າຍໆແບບວ່າບໍ່ຍອມຄຳເວົ້າແບບວ່າ ທາງເຮົານີ້ພ້ອມພຽງຮຽງໜ້າເນາະ ແບບວ່າຮ່ວມຫົວກັບແມ່ນ້ອງສົມໂອວ່າຊັ້ນ. ເອົາແລ້ວ ພໍ່ແມ່ພີ່ນ້ອງເອີຍ ເວົ້າໄປທົ່ວທີບແລ້ວທາງສາວໂມບັດນີ້ເນາະ. ເອົາ ຈັ່ງໃດມາຟັງນຳກັນເນາະ ແລ້ວທາງສາວນວນກະ ຫຼັງຈາກຟັງສຽງເພິ່ນແລ້ວ ດຽວທາງສາວນວນກະຊິໂທຫາເພິ່ນເນາະ ແຕ່ບໍ່ຮູ້ວ່າຕິດຫຼືບໍ່ຕິດ ດຽວມາລຸ້ນນຳກັນເນາະ ພີ່ນ້ອງເນາະ. ຫຼັງຈາກຟັງສຽງແຊັດທີ່ເພິ່ນແຊັດມາຫາທາງສາວນວນນີ້ 10 ເນາະ 10 ເລີຍເນາະ 10 ທາງອັນເພິ່ນໂທຫັ້ນແຫຼະເນາະ ນີ້ເກົ້າເນາະ ເພິ່ນແຊັດມານີ້. ສາວນວນ ເຮົາວ່ານະ ບໍ່ແມ່ນກະເປົາໂຕເຂົາຊື້ໃຫ້ໃດ ເຮົາເວົ້າກະເປົາໂຕເຮົາເກັບເອົານີ້ໃດ ຊິໄປລວຍແມ່ນໂຕກະເປົາໂຕເຈົ້າຊື້ໃຫ້ນະ. ເຮົາບອກວ່າອີ່ນັ້ນມັນຕໍແຫຼແລ້ວ ຫຼືວ່າເຈົ້າຮ່ວມຫົວກັນບໍ? ລາວເວົ້າເລື່ອງກະເປົາ ກະເປົາແຊະ ລາວເຂົ້າໃຈຜິດແລ້ວເນາະ ເພາະວ່າທາງສາວນວນເວົ້ານຳແມ່ນ້ອງສົມໂອມື້ວານນີ້ ແມ່ສົມໂອລາວວ່າກະເປົານະຂ້ອຍບໍ່ໄດ້ເອົາ ຂອງທາງສາວໂມທີ່ເກັບໄດ້ເນາະ. ຂ້ອຍກໍວ່າຢູ່ ທາງສາວນວນກໍໄດ້ຕອບຈັ່ງຊີ້ ຂ້ອຍກໍຄືວ່າ ເຫັນເຈົ້າເອົາກະເປົາຂາດໄປ ແລ້ວກໍຊື້ອັນນ່າ ອີ່ຫຍັງກະເປົາໃໝ່ ຂ້ອຍກໍເວົ້າໄປນຳສາວໂມ ບອກສາວໂມແລ້ວ. ອັນນີ້ສາວໂມອາດຊິບໍ່ເຂົ້າໃຈເນາະ ພໍ່ພີ່ນ້ອງເນາະ. ລາວເວົ້າ ລາວຄິດໄປຟັງຄລິບຈັ່ງໃດວ່າ ທາງສາວນວນຮ່ວມ ອີ່ຫຍັງ ໝາຍເຖິງກະເປົາຊື້ໃໝ່ເປັນຂອງທາງສາວໂມ ມັນບໍ່ແມ່ນເນາະ. ທາງສາວນວນບໍ່ໄດ້ວ່າເປັນຂອງອັນທາງສາວໂມເນາະ ເພາະວ່າຊື້ເອົາ ແລ້ວກໍບໍ່ໄດ້ຕີລວມເນາະ. ມັນຄົນລະແບບຄົນລະມຸມເນາະ. ມາຟັງຕໍ່ພີ່ນ້ອງເອີຍ. ຮູ້ໄດ້ ຕອນເວລາມັນມາເກັບກັບເຮົານະ ຍ່າງອອກແຕ່ເຮົາແລ້ວ ມັນຈັບໂທລະສັບອອກມາເບິ່ງຫາ ມັນເຂົ້າໄປເບິ່ງ ຈັກມັນເຂົ້າໄປເບິ່ງອີ່ຫຍັງ ແລ້ວມັນເວົ້າສູ່ເຮົາຟັງວ່າເຮົານີ້ໄດ້ເງິນຕະຫຼອດວ່າ ຄິດວ່າເຮົາຊິບໍ່ຮູ້ຫາ. ເອົ້າ ລາວໄປເວົ້າຕອນໃດບາດນີ້ ສາວໂມ ໄປເວົ້າຕອນໃດ? ໂອ້ຍເນາະ ພໍ່ແມ່ພີ່ນ້ອງເອີຍ ລາວວ່າລາວໄປເບິ່ງໂທລະສັບທາງແມ່ນ້ອງສົມໂອແຊັດມາຫາທາງສາວນວນ ວ່າທາງສາວໂມນະໄດ້ເງິນຕະຫຼອດວ່າຊັ້ນເນາະ. ເອົ້າ ເວົ້າໄປແລ້ວ ບາດນີ້ທາງສາວໂມເຂົ້າໃຈຜິດແລ້ວ ບາດນີ້ເຂົ້າໃຈຜິດເບິດທຸກຢ່າງເລີຍ ອັນນີ້ເນາະ. ເຂົ້າໃຈຜິດທາງແມ່ນ້ອງສົມໂອແລ້ວ ສາວໂມເອີຍ ເຈົ້ານະເນາະ. ລາວບໍ່ໄດ້ແຊັດມາບອກຂ້ອຍເລີຍ ເລື່ອງເງິນເລື່ອງຄຳທີ່ວ່າຊຸມເຈົ້າໄດ້ກັນມານະ ຂ້ອຍບໍ່ຮູ້. ຂ້ອຍໄດ້ແຕ່ຟັງຊຸມເຈົ້າເວົ້າເນາະ ໃຜຜິດໃຜຖືກຂ້ອຍກໍບໍ່ຮູ້. ເອົ້າ ດຽວຟັງອີກ ພໍ່ແມ່ພີ່ນ້ອງເອີຍ. ຊິໃຫ້ເຮົາຊ່ວຍຄົນແບບນີ້ ເຮົາຊ່ວຍໝາຊະດີກວ່າ. ແຂງແຮງແຫຼະທາງສາວໂມເນາະ ເວົ້າໝູເວົ້າໝາປານນີ້. ຄັນຊຸມເຈົ້າຊິມາເວົ້າແບບນີ້ແຫຼະ ຊຸມເຈົ້າບໍ່ຕ້ອງເຂົ້າມາຫາເຮົາກໍຢ່າ. ເຮົານະເປັນຄົນບ້າ ເຮົານະ. ບໍ່ຕ້ອງເຂົ້າມາກໍຢ່າ ເຂົ້າໄປຫາອີນັ້ນໂລດ. ເຮົານະບໍ່ໄດ້ມີປະໂຫຍດກັບຊຸມເຈົ້າດອກ. ປາດໂທ້ ປານນັ້ນຕິ. ໂຫດແຮງທາງສາວໂມນີ້ເນາະ. ອີນະ ມັນເວົ້າຈັ່ງໃດ ເຈົ້າກໍເຊື່ອໝົດຫັ້ນແຫຼະ ອີນີ້ຫາ. ແທ້ຈິງມັນຊິເອົາປັນຍາໃສມາຫາ ກໍນອກຈາກໄປນຳເຮົາ ຄັນເຮົາບໍ່ໄປຫາ ມັນຊິໄດ້ບໍ່? ມັນຊິເອົາມີປັນຍາໃນໃສ? ຖ້າມັນຢູ່ເຮືອນເອງມັນແທ້ໆ ມັນຄືບໍ່ອອກໄປຫາເລາະເກັບ? ໂອ້ ສາວໂມນີ້ ໃຫ້ຊຸມເຈົ້າຟ້ອງກັນໂລດ ສັກວັນຊຸມເຈົ້າກໍຊິຮູ້ເອງດອກ. ສຸດຍອດເລີຍເນາະ ເພິ່ງຮູ້ ພີ່ນ້ອງເອີຍ. ເຮົາເວົ້ານີ້ມັນກໍບໍ່ໄດ້ຊ່ວຍເຮົາດອກ ແຄ່ເຮົາເວົ້າຂໍເງິນ ເຮົາກໍຂໍໄປຊື່ໆ ເຮົາກໍຂໍມ້ຽນ ເຂົາໃຫ້ເຂົາກໍເອົາ ເຂົາໃຫ້ເຮົາກໍເອົາ ເຂົາບໍ່ໃຫ້ລະກໍຢ່າ. ເວລາເຮົາຊິຄິດຈິງຈັງແບບນັ້ນ ເຂົາບອກ ເຮົາບອກໂລດ ເພື່ອນເຂົາກໍບັກລວຍໜຶ່ງ. ເວົ້າເລື່ອງເຂົ້າເລື່ອງນ້ຳກະ ບັດທີ່ເຮົາບໍ່ມີ ພໍ່ແມ່ເຂົາຕະບາເຊນໃຫ້ເຮົາກວ່າ ເຫັນວ່າຊິເຮົາອີກຊ້ຳ ບັດທີ່ເຮົາມີຕັກໄປໃຫ້ເຂົາ ບັດເຮົາບໍ່ມີແບບນີ້ ໃຜຊິຫາໃຫ້ເຮົາ? ລົດເຮົາກໍເພແບບນີ້ຫາ ແລ້ວຜົນສຸດທ້າຍເຮົາຮັບພາລະຜູ້ດຽວນີ້ ແລ້ວມາເວົ້າອວດເກັ່ງໃສ່ເຮົາ. ເຮືອນລາວບັກລະລວຍໜຶ່ງວ່າຊັ້ນ ທ້າວສະໂມ. ໂອ້ຍ ຖ້າຜູ້ຫຼັກຜູ້ໃຫຍ່ເພິ່ນບໍ່ສ້າງໃຫ້ເຈົ້າ ເຈົ້າກໍບໍ່ໄດ້ຂັ້ນນັ້ນ ທ້າວສະໂມ ເຈົ້າລືມຕົວເອງແລ້ວ. ເຈົ້າຄືເວົ້າແບບນີ້ ພໍ່ແມ່ພີ່ນ້ອງເອີຍເນາະ ທ້າວສະໂມລາວຄືເວົ້າແບບນີ້. ນີ້ມັນກໍບໍ່ໄດ້ຊ່ວຍເຮົາດອກ. ມັນກໍບໍ່ຊ່ອຍເຈົ້າດອກເລື່ອງນີ້ເນາະ ມັນກະຊິແຍ່ລົງຕະຫຼອດຫັ້ນລະ ຊີວິດເຈົ້າ. ບັດຫາພາຍ່າງໝົດຄືນບໍ່ເຫັນຫຍັງ ມີແຕ່ວ່າຢາກເມືອ ຢາກເມືອ. ເຮົາເວົ້າໄປ ຂໍຢູ່ເຮືອນມັນ ເຮົາຢູ່ຕົວເຮົາ ເຮົາຢູ່ເຮືອນເຮົາ ລົດກໍລົດເຮົາ ເຮົາຢາກມີເງິນ ເຮົາຢາກໄດ້ນັ້ນໄດ້ນີ້ ເຮົາກໍຫາເອງເຮົາ ບໍ່ແມ່ນອີນຊິມາຫາໃຫ້ເຮົາ ນອກຈາກມັນເອົານຳເຮົາຫັ້ນ. ແລະເຮົາກໍບໍ່ໄດ້ເຄີຍຂໍຮ້ອງວ່າໃຫ້ມັນມາຢູ່ນຳເຮົາ ເຮົາອຸດສ່າຊ່ວຍ. ຂ້ອຍມາຟັງທາງເຈົ້າເວົ້າແລ້ວເດີ ທ່ານສະໂມ ຖ້າເຈົ້າເຫັນຄລິບນີ້ເນາະ ເຈົ້າເວົ້າບໍ່ຖືກແລ້ວເນາະ ສິ່ງທີ່ເຈົ້າເວົ້າເນາະ. ອວດວ່າ ຂ້ອຍ ເຮືອນຂ້ອຍລວຍ ມະຫາລວຍ ຈັກຈັ່ງໃດ ພີ່ນ້ອງເອີຍ ທາງສາວນວນກໍງົງແລ້ວກັບຄຳເວົ້າລາວນີ້ ພີ່ນ້ອງເອີຍ ເປັນຕາປວດຫົວເນາະ ເລື່ອງແບບນີ້ກໍໄດ້. ໂອ້ ຈົບບໍ່ສິ້ນເນາະ ທ່ານສະໂມນີ້ກໍໄດ້. ໂອ້ຍ ເອົາເບິ່ງ ທາງສາວນວນກໍຊິໂທເຄຍກັບລາວກ່ອນເນາະ ລາວບໍ່ພໍໃຈຫຍັງໃຫ້ລາວເວົ້າອອກມາ. ລາວປິດເຄື່ອງ ລາວບໍ່ຮັບສາຍເລີຍນີ້. ນີ້ເນາະ ປິດເລີຍພີ່ນ້ອງເອີຍ ນີ້. ໂອ້ຍ ຢ້ານແລ້ວ. ຖ້າເຈົ້າບໍ່ຢ້ານຂ້ອຍ ເຈົ້າໄປປິດເຮັດຫຍັງ ສາວໂມ? ອູ້ ສຸດຍອດເລີຍເນາະ. ທາງສາວນວນກໍເພິ່ງອັນຮູ້ໄຕຂອງລາວ ພີ່ນ້ອງເອີຍ ບໍ່ຄິດວ່າລາວຊິເປັນຄົນແບບນີ້ເນາະ. ລືມກະພືດ ຫຼືວ່າລືມຕົວເອງເນາະ. ທາງສາວນວນນີ້ໄປນີ້ ບໍ່ແມ່ນໄປຫຍັງເດ້ເນາະ ບາງທີຜູ້ໃຫຍ່ເພິ່ນກໍແນະນຳເນາະ ແຕ່ວ່າທາງສາວນວນກໍບໍ່ແມ່ນວ່າທາງສາວນວນຊິໄປເອີ່ຍຕະຫຼອດເນາະ. ອັນນີ້ເວົ້າຕາມຊື່ ເວົ້າຈາກໃຈເດີພໍ່ແມ່ພີ່ນ້ອງເນາະ. ແຕ່ກີ້ແຕ່ກ່ອນທາງສາວນວນກໍບໍ່ເວົ້າເນາະ. ທາງ FC ກໍຫຼາຍຄູ່ຫຼາຍຄົນເນາະ ທີ່ວ່າເຕືອນທາງສາວນວນມາຕະຫຼອດ ກໍຂໍຂອບມົກຂອບໃຈເນາະ ທີ່ວ່າແນະນຳເຂົ້າມາເນາະ. ເພິ່ນກໍວ່າ ປ່ອຍວາງແລ້ວທາງສາວນວນ ບໍ່ຕ້ອງຊ່ວຍລາວຫຼອກ ທາງສາວໂມນະ ບໍ່ເປັນຕາຊ່ວຍນີ້ນັ້ນເນາະ ກໍຫຼາຍຄູ່ຫຼາຍຄົນເນາະ. ແຕ່ວ່າທາງສາວນວນກະເວົ້າງ່າຍໆ ກໍບໍ່ໄດ້ເກັບມາໃສ່ໃຈເນາະ ແລ້ວກະບໍ່ໄດ້ສົນໃຈຫັ້ນນະ ພໍ່ແມ່ພີ່ນ້ອງ. ເຮົາກໍທຳໜ້າທີ່ຂອງເຮົາໃຫ້ມັນດີທີ່ສຸດເນາະ. ກໍຄືທາງຜູ້ຫຼັກຜູ້ໃຫຍ່ເພິ່ນກໍແນະນຳເນາະ ທາງສາວນວນມາຕະຫຼອດ. ສາວນວນເອີຍ ວ່າຊັ້ນ ໄປເບິ່ງອັນທາງສາວໂມ ແລ້ວກະນ້ອງນ້ຳມົນຫັ້ນແຫຼະເນາະ ແບບວ່າຄອຍດູແລ ຫຼືວ່າເບິ່ງນີ້ຫັ້ນຂາດເຂີນ ແລ້ວກະໃຫ້ທາງສາວນວນນີ້ຊື້ ແລ້ວກະເພີ່ມເຕີມເນາະ. ຖ້າເປັນແບບນີ້ແລ້ວ ພໍ່ແມ່ພີ່ນ້ອງເອີຍ ທາງສາວນວນວ່າ ຢຸດຊ່ຳນີ້ຊະເນາະ. ແລະທາງສາວນວນກະຊິແນະນຳທາງຜູ້ຫຼັກຜູ້ໃຫຍ່ບາດນີ້ເນາະ. ແຕ່ກີ້ທາງສາວນວນກະແນະນຳໄປຢູ່ ແຕ່ວ່າເພິ່ນກະເອັນດູທາງນ້ອງນ້ຳມົນເນາະ. ທາງສາວນວນກະເອົາແລ້ວຕາມໃຈເພິ່ນເນາະ ເພິ່ນຢາກຊ່ອຍ ເພາະວ່າເປັນນ້ຳມົກນ້ຳໃຈຂອງເພິ່ນເນາະ. ຖ້າເຮົາໄປນີ້ຫັ້ນ ມັນກະເລື່ອງການທຳບຸນເນາະ ມັນກະບໍ່ຢາກໃຫ້ຂັດຂ້ອງເນາະ ພໍ່ແມ່ພີ່ນ້ອງເນາະ. ທາງຜູ້ຫຼັກຜູ້ໃຫຍ່ເພິ່ນວ່າໃຫ້ໄປ ເຮົາກໍຄືໄປເນາະ ແບບລາບລື່ນ ບໍ່ໃຫ້ຍອກໆແຍກໆ ຫຼືວ່າຂັດຂ້ອງຈາກເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ທາງສາວນວນໂທໄປ ລາວປິດ ປິດ ປິດ ລາວວາງສາຍເລີຍ ບໍ່ຮັບເລີຍເນາະ. ຖ້າລາວເວົ້າຄວາມຈິງເນາະ ລາວຕ້ອງອອກມາຄຸຍກັບທາງສາວນວນເນາະ. ເປັນຫຍັງລາວຄືປິດວາງສາຍ ໂທຕິດແຕ່ວາງສາຍ ບໍ່ຮັບສາຍ ແລ້ວກະບໍ່ກ້າຄຸຍຕໍ່ໜ້າທາງສາວນວນເນາະ. ສິ່ງທີ່ແມ່ລາວເວົ້າມັນແມ່ນເບິດທຸກສິ່ງທຸກຢ່າງເນາະ ພໍ່ແມ່ພີ່ນ້ອງເນາະ. ທາງແມ່ລາວ ລາວກໍບໍ່ໄດ້ປິດບັງເນາະ ທາງສາວໂມນີ້ ລາວເວົ້າເບິດເບີຍ ເບິດເປືອກ ເບິດ ຈົນວ່າເບິດຄຳເວົ້າລາວວ່າເນາະ. ອັນນີ້ກໍເຊື່ອຖື ແລ້ວກໍຍອມຮັບໃນໃຈຂອງລາວເນາະ ທີ່ວ່າລາວກໍກ້າອອກມາເວົ້າ ແລ້ວກໍແບບບໍ່ປິດບັງ ແບບທີ່ຜ່ານໆ ຫຼືວ່າອະດີດຂອງທາງສາວໂມເນາະ. ແຕ່ທາງສາວນວນກໍຄິດວ່າແລ້ວໄປ ຄືວ່ານິໄສລາວເປັນແບບນັ້ນເນາະ. ບັດນີ້ລາວມາແຊັດມາເວົ້ານີ້ເນາະ ພໍ່ແມ່ພີ່ນ້ອງ ມັນເດືອທີ່ວ່າບໍ່ໃຫ້ອະໄພອີ່ຫຍັງເລີຍ ຕັດສິນໃຈຄົນດຽວປຸດໆເນາະ. ລາວກໍບໍ່ຄິດເຫັນວ່າທາງສາວນວນນີ້ໄປເອົາເຄື່ອງເອົາຂອງເງິນຄຳກຳແກ້ວຊ່ອຍລາວຕະຫຼອດໜ້າຝົນ ໄປຄົນດຽວເນາະ ໝູ່ຄູ່ບໍ່ໄປກໍໄປທາງສາວນວນເນາະ ຊ່ອຍຕະຫຼອດ. ໄດ້ລູກໄດ້ຜົວກໍຊ່ອຍຕະຫຼອດເນາະ ກໍເປັນທາງຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ປະບໍ່ຖິ້ມ ແຕ່ລາວມາເຮັດແບບນີ້ເນາະ ແບບບໍ່ຢ້ານທາງຜູ້ຫຼັກຜູ້ໃຫຍ່ເສຍຄວາມຮູ້ສຶກບໍ່ ແລະເສຍໃຈໃນຕົວລາວບໍ່ເນາະ ທີ່ລາວທຳແບບນີ້ ແລ້ວກໍເວົ້າແບບນີ້ ພໍ່ແມ່ພີ່ນ້ອງເອີຍ ແບບບໍ່ໃຫ້ກຽດ ແລ້ວກໍບໍ່ຢາກປະຕິເສດຢ່າງດຽວ ແບບໃຈຕົວເອງຫັ້ນນະເນາະ ແບບບໍ່ຟັງໃຜ. ລາວຄິດວ່າທາງສາວນວນນີ້ພ້ອມທາງແມ່ນ້ອງສົມໂອເນາະ ອັນແນວພ້ອມກໍພ້ອມເນາະ ພີ່ນ້ອງ ແນວຜິດກໍຜິດ ເຮົາກໍບໍ່ຮູ້ ອັນນີ້ຜິດຫຼືຖືກ ຄືທາງສາວນວນເວົ້າແຫຼະ ເຮົາເປັນຄົນລະຫວ່າງກາງ ກໍມີແຕ່ຟັງສອງກ້ຳສອງຝ່າຍເນາະ ໃຜຜິດໃຜຖືກກໍບໍ່ຮູ້ ເພາະວ່າລະຫວ່າງຢູ່ນຳກັນ ທາງສາວນວນກໍຖາມຢ້ຳຕະຫຼອດ ມີຫຍັງຢາກເວົ້າກໍເວົ້າໂລດ ເພາະວ່າຈະໃຫ້ຫຼາຍຄູ່ຫຼາຍຄົນຮັບຮູ້ເນາະ. ນີ້ແຫຼະ ລະຫວ່າງຫ່າງຈາກກັນໄປແລ້ວ ຜູ້ນັ້ນກໍວ່າຖືກ ຜູ້ນີ້ກໍວ່າຖືກເນາະ ອັນນີ້ກໍເຮົາກໍບໍ່ຮູ້ເວີຍ ພີ່ນ້ອງເອີຍ ກໍຟັງເນາະ ທາງແມ່ນ້ອງສົມໂອລາວເວົ້າມາ ມັນກໍຄ້າຍໆແບບມີເຫດຜົນຫັ້ນນະ ທາງເຮົາກໍຟັງ ທາງສາວໂມເວົ້າມາກໍອໍໄປ ກໍຟັງແດ່ ເຊື່ອແດ່ ບໍ່ເຊື່ອແດ່ເນາະ ເພາະວ່ານິໄສລາວເປັນແບບນັ້ນເນາະ. ກໍວ່າໃຫ້ທາງສາວນວນນີ້ເຊື່ອຮ້ອຍບໍ່ ມັນກໍບໍ່ແມ່ນເນາະ ກໍສອງກ້ຳສອງພາຍ. ແຕ່ລະຫວ່າງເຈົ້າຢູ່ສອງຄົນເນາະ ກໍບໍ່ຄຸຍກັນໃຫ້ມັນຕົບແຕກເນາະ ວ່າໃຜຜິດໃຜຖືກ. ເພາະວ່າມື້ນັ້ນທາງສາວນວນກໍຢ້ຳແລ້ວຢ້ຳອີກ ຖາມແລ້ວຖາມອີກເນາະ ຖາມທາງສາວໂມວ່າມີຫຍັງ ຢາກເວົ້ານຳເລື່ອງແມ່ນ້ອງສົມໂອ ເຈົ້າບໍ່ພໍໃຈຫຍັງກ່ຽວກັບລາວ ລາວເອງກໍບໍ່ເວົ້າເນາະ. ໃນເມື່ອແມ່ນ້ອງສົມໂອໄປແລ້ວ ເຈົ້າຊິມາເວົ້າແນວນີ້ແນວນັ້ນ ມັນບໍ່ມີເຫດຜົນແລ້ວ ທາງສາວໂມເອີຍ. ເຈົ້າຄິດຜິດແລ້ວ. ເຈົ້າຄິດວ່າເຈົ້າເລືອກທາງແບບນັ້ນ ເຈົ້າຄິດວ່າຊີວິດເຈົ້າຊິດີຂຶ້ນບໍ່ເນາະ? ມັນບໍ່ດີດອກເນາະ. ເຮົາກໍໄປດ້ວຍຄວາມຫວັງດີ ແລ້ວກໍເຕືອນເນາະ ຕັ້ງເທື່ອຜູ້ຫຼັກຜູ້ໃຫຍ່ເພິ່ນກໍໄປຢ້ຽມໄປຢາມເບິ່ງແດ່ ກໍເບິ່ງ ເພາະວ່າທາງສາວນວນກໍບໍ່ໄດ້ມີງານການທາງໃດຢູ່ແລ້ວ ພີ່ນ້ອງເອີຍ. ລະຫວ່າງທາງສາວນວນຊ່ອຍມາໄລຍະປີສອງປີນີ້ ມີແຕ່ນ້ອງສົມໂອ ສາວໂມ ແລ້ວກະນ້ອງນ້ຳມົນເນາະ ທາງແມ່ເຖົ້າ ທ່ຽວໄປທ່ຽວມາ ສະຫຼັບໄປສະຫຼັບມາເນາະ. ຫຼາຍຄູ່ຫຼາຍຄົນທີ່ວ່າຕິດຕາມ ແລ້ວກະຕິດຕາມທາງສາວນວນມາຕະຫຼອດ ອາດຊິຮູ້ວ່າທາງສາວນວນນະໄປໃສແດ່ເນາະ ແລ້ວກະຊ່ອຍໃຜແດ່ເນາະ. ອັນນີ້ກະຄືຄວາມຈິງຫັ້ນແຫຼະເນາະ ເພາະວ່າທາງສາວນວນກະວົນວຽນໄປມາຢູ່ແຕ່ໃນຫັ້ນເນາະ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນກະຍັງແບບເປັນຫ່ວງທາງນ້ອງນ້ຳມົນ ແລ້ວກະນິໄສແມ່ລາວເປັນແບບນັ້ນເນາະ. ຄ້າຍໆແບບວ່າຄົນບໍ່ເຕັມມາຫຍັງຫັ້ນນາເນາະ ປ້ຳໆເປີໆ ບັດທາງສາວນວນເວົ້າວ່າຄືບໍ່ເຕັມ ປ້ຳໆເປີໆ ລາວກໍຍອມຮັບວ່າລາວບໍ່ເຕັມ. ບັດນີ້ຊິມາຄຽດວ່າ ທາງສາວນວນເວົ້ານຳແມ່ນ້ອງສົມໂອວານນີ້ ຊິມາຄຽດວ່າ ເວົ້າວ່າລາວເປັນບ້າ ບໍ່ຕ້ອງມາຫາຄົນຜີບ້າ ລາວວ່າ. ກະຈັກຊິວ່າແນວໃດເນາະ ພີ່ນ້ອງ. ທາງສາວນວນກະງົງໃນຄຳເວົ້າຂອງລາວ. ເຈົ້າຂອງເອງຮັບເອງວ່າຕົວເອງຄົນບໍ່ເຕັມ ຄົນເປັນບ້າ. ບັດສາວນວນເວົ້ານຳຄົນອື່ນ ຫຼືວ່າທາງແມ່ນ້ອງສົມໂອ ບັດຊິມາຄຽດ ມັນເປັນໄປບໍ່ໄດ້ເນາະ. ເຈົ້າເອງກະຍອມຮັບຢູ່ວ່າຕົວເອງມັນເປັນຄົນບໍ່ເຕັມ. ບັດສາວນວນໂທໄປບໍ່ຮັບສາຍນີ້ ສອງສາມເທື່ອໂທແລ້ວບໍ່ຮັບເລີຍນີ້ເນາະ. ນີ້ເນາະ ພີ່ນ້ອງເອີຍເນາະ ນີ້ໂທຫາເພິ່ນນີ້ເນາະ. ອັນນີ້ຄືອັນເພິ່ນສົ່ງສຽງມານີ້ ແລ້ວເພິ່ນໂທນີ້ ເພາະວ່າມື້ວານນີ້ນະ ຕູ້ດັງໆເນາະ ຢູ່ງານບຸນ ພີ່ນ້ອງເອີຍ. ທາງສາວນວນກໍບໍ່ໄດ້ຍິນສຽງຄືວ່າແຫຼະ. ເອົາເນາະ ໃນເມື່ອລາວເລືອກທາງເສັ້ນນີ້ແລ້ວເນາະ ກະຈັ່ງໃດເນາະ ທາງຜູ້ຫຼັກຜູ້ໃຫຍ່ເນາະ ໃຫ້ພິຈາລະນາຊ່ອຍທາງສາວນວນເນາະ ແລ້ວກະຈັ່ງໃດເນາະ ຕັດສິນໃຈແນວໃດກັບສາວໂມກະແລ້ວແຕ່ເພິ່ນເນາະ. ເມື່ອໄດ້ເຫັນຄລິບນີ້ແລ້ວ ພີ່ນ້ອງເອີຍ ຈັ່ງໃດທາງສາວນວນກະບໍ່ມີຫຍັງເວົ້າຫຼາຍເນາະ ເບິດຄຳຊິເວົ້າເນາະ. ໃນເມື່ອລາວເລືອກ ລາວເວົ້າແບບນີ້ແລ້ວ ທາງສາວນວນກະເບິດຄຳຊິເວົ້າເນາະ ພີ່ນ້ອງເນາະ. ມີແຕ່ວ່າສ່ຳນີ້ເນາະ ສ່ຳນີ້ ບໍ່ເວົ້າຫຍັງຫຼາຍ. ຖ້າວ່າພໍ້ໜ້າ ທາງສາວນວນກໍຍັງຊິເຂົ້າໄປເວົ້າຕໍ່ໜ້າຢູ່ເນາະ ເພາະວ່າລາວຈັກແນວໃດເນາະ ເປັນຄົນແນວໃດ ເວົ້າໃຫ້ລາວຕົບແຕກຊະເນາະ. ຖ້າພໍ້ເນາະ ຖ້າບໍ່ພໍ້ກໍ ສາວນວນກໍຄືຊິພໍສ່ຳນີ້ເນາະ ພີ່ນ້ອງເນາະ. ກະຊິບໍ່ເຂົ້າໄປຫຍຸ້ງໄປກ່ຽວ ຫຼືວ່າຊີວິດຂອງລາວອີກເນາະ. ມີທາງຜູ້ຫຼັກຜູ້ໃຫຍ່ໃຫ້ໄປຊ່ອຍ ຫຼືວ່າໄປດູແລ ຫຼືວ່າໄປເບິ່ງໄປຖາມໄປຫຍັງນີ້ຫັ້ນ ກະທາງສາວນວນກະຊິບໍ່ໄປອີກເນາະ ພີ່ນ້ອງເນາະ. ອັນນີ້ກໍຕ້ອງຂໍໂທດຂໍອະໄພທາງຜູ້ຫຼັກຜູ້ໃຫຍ່ເນາະ ທີ່ວ່າທາງສາວນວນເວົ້າແບບນີ້ເນາະ. ພໍເນາະ ບໍ່ຕ້ອງຊ່ອຍລາວ ລາວເລືອກທາງເສັ້ນແບບນີ້ແລ້ວກະເລືອກຊີວິດລາວແບບນີ້ກໍປ່ອຍລາວໄປເນາະ. ຄືລາວເວົ້າຫັ້ນແຫຼະ ຂາຍຕົນຂາຍໂຕຫັ້ນແຫຼະ ກໍລາວຂາຍໄປ ຊີວິດລາວເລືອກເນາະ ບໍ່ມີໃຜບັງຄັບ ແລະກໍບໍ່ມີໃຜແນະນຳລາວເນາະ ໃຈລາວເອງ ພີ່ນ້ອງເອີຍ. ກໍເຮົາກໍເຕືອນ ກໍເຕືອນດ້ວຍຄວາມຫວັງດີ ບໍ່ໄດ້ແມ່ນວ່ານີ້ນັ້ນເນາະ ວ່າພີ່ນ້ອງບໍ່ ມັນກໍບໍ່ແມ່ນເນາະ ເພາະວ່າເຮົາກໍເຄີຍຮູ້ຈັກ ກໍເຄີຍຮູ້ຈັກລາວກໍດົນນານແລ້ວ ຕັ້ງແຕ່ນ້ອງນ້ຳມົນຍັງນ້ອຍໆເນາະ ທີ່ວ່າທາງເຮົາກໍສາຍບຸນທຸກຄົນຫັ້ນແຫຼະ ເຂົ້າໄປໄຖ່ໄປຖາມ ຈົນວ່າມີບ້ານມີຊ່ອງ ທາງຜູ້ຫຼັກຜູ້ໃຫຍ່ເນາະ ກໍບໍ່ແມ່ນທາງສາວນວນສ້າງໃຫ້ດອກເນາະ ແຕ່ໝາຍເຖິງຊື່ໆ ພໍ່ແມ່ພີ່ນ້ອງເອີຍ ກໍສາຍບຸນ ທີມງານສາຍບຸນຫັ້ນແຫຼະສ້າງໃຫ້ເນາະ ກໍບໍ່ແມ່ນທາງຜ່ານທາງສາວນວນດອກ. ຫຼາຍຄູ່ຫຼາຍຄົນກໍອາດຊິຮູ້ຢູ່ເລື່ອງນີ້ເນາະ ເພາະວ່າມັນຜ່ານມາແລ້ວ. ກໍຖືວ່າເພິ່ນກໍຊ່ອຍມາແລ້ວເນາະ. ກໍລາວກໍມາອວດວ່າ ລາວລ່ຳລາວລວຍ ເຮືອນຫຼັງບັກໃຫຍ່ ຫຼັງໃຫຍ່ກໍຂອບຜູ້ໃຫຍ່ເພິ່ນຊ່ອຍເນາະ. ຖ້າຮູ້ວ່ານິໄສເຈົ້າຄືປັດຈຸບັນນີ້ ຄືມາເວົ້າກັບຂ້ອຍມື້ນີ້ ຊີວິດເຈົ້າອາດຊິເລ່ລ່ອນ ຫຼືໄປຄືເກົ່າເນາະ ເນາະ. ຖ້າສາວໂມນະ ລົດຮ້າງຄືເກົ່າ ເຈົ້າກໍຊິບໍ່ໄດ້ລົດໃໝ່ແບບນີ້. ຖ້າບໍ່ມີຫຼາຍຄູ່ຫຼາຍຄົນສາຍບຸນ ຫຼືວ່າແຕ່ລະຄົນທີ່ເຂົ້າໄປຫາເຈົ້າຫັ້ນແຫຼະເນາະ ທາງເພິ່ນກໍອາດຊິບໍ່ເຫັນວ່າຊີວິດເຈົ້າເປັນແບບໃດ ລຳບາກແບບໃດ ທຸກຕົກໄດ້ຍາກແບບໃດເນາະ ຂາດເຂີນແບບໃດເນາະ ພີ່ນ້ອງເອີຍ. ອັນນີ້ເພິ່ນບໍ່ຮູ້ເນາະ ໃນເມື່ອເຈົ້າເລືອກແບບນີ້ແລ້ວກະ ເຈົ້າກໍໄປຕາມທາງຂອງເຈົ້າເນາະ. ຂ້ອຍກໍຊິບໍ່ຫຍຸ້ງບໍ່ກ່ຽວເນາະ ກໍຊິບໍ່ເຕືອນ ແລ້ວກໍຂ້ອຍຊິບໍ່ເວົ້າຫຍັງອີກເນາະ. ເພາະວ່າເຈົ້າເລືອກແບບນັ້ນແລ້ວເນາະ ແນະນຳໄປກະຊີວິດຂອງເຈົ້າ ໃຈເຈົ້າເນາະ. ເຈົ້າກໍບໍ່ເອົາຄວາມຄິດຂອງຄົນອື່ນມາໃສ່ໃຈຢູ່ແລ້ວ. ກໍຊິປະມານນີ້ລະເນາະ. ອັນນີ້ກໍຄືຝາກເຖິງທາງສາວໂມ ເພາະວ່າລາວບໍ່ຮັບສາຍເນາະ ໃຫ້ລາວຄິດແລ້ວກໍໄຕ່ຕອງ ສິ່ງທີ່ລາວເວົ້າອອກມານະ ມັນຖືກແລ້ວບໍ່? ເຈົ້າຕັດສິນໃຈເວົ້າອອກມາແບບນີ້ເນາະ ມັນຖືກແລ້ວບໍ່ ຫຼືມັນຈັ່ງໃດເນາະ? ເອົ້າ ອັນນີ້ກໍຊິປະມານນີ້ເນາະ ພີ່ນ້ອງເນາະ. ຈັ່ງໃດເນາະ ພີ່ນ້ອງ ກໍຂໍໂທດຂໍອະໄພເດີເນາະ ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະກໍຮັບຊົມເນາະ. ຄຳໃດທີ່ມັນບໍ່ເໝາະສົມ ຄຳໃດທີ່ມັນບໍ່ມ່ວນເນາະ ກະຂໍໂທດຂໍອະໄພພີ່ນ້ອງເອີຍເນາະ. ຈັ່ງໃດກະຢ່າ ຈັ່ງໃດລະເນາະ ທາງສາວນວນກະຈັກຊິວ່າແນວໃດເນາະ ພີ່ນ້ອງເອີຍ ກະຊິປະມານນີ້ເນາະ ພີ່ນ້ອງເນາະ. ຈັ່ງໃດກໍຝາກພີ່ນ້ອງ FC ປ່າດົງເບິດສູ່ຜູ້ສູ່ຄົນ ກົດໄລກົດແຊ ແລະກໍກົດຕິດຕາມໃຫ້ທາງສາວນວນຄືເກົ່າຄືເດີມເດີເນາະ. ສຳລັບຄລິບນີ້ໄປແລ້ວ ຂໍກ່າວຄຳວ່າສະບາຍດີ.